ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ກັບຫົວລົມຫົວໜາວອອກມາແລ້ວພີ່ນ້ອງເອີຍ. ຝົນບໍ່ຕົກມື້ນີ້ ແຕ່ວ່າກໍເວົ້າບໍ່ໄດ້ດອກ ຍັງບໍ່ຄ່ຳເນາະ. ແຕ່ວ່າມື້ນີ້ມີລົມ ແຕ່ວ່າຝົນຍັງບໍ່ຕົກມື້ນີ້. ເລີ່ມເຢັນເລີ່ມໜາວເຂົ້າມາແລ້ວພີ່ນ້ອງເອີຍ. ຄົນບ້ານນອກບ້ານນາເຮົານີ້ ໂອ້ຍ ຢູ່ລຳບາກແທ້ໃດ ຄັນໜາວນີ້ ເພາະວ່າມັນໜາວອາບນ້ຳບໍ່ໄດ້ເນາະ. ດັງຟືນດັງໄຟຜິງແລ້ວ ຕື່ນນອນມາ ຄົນບ້ານນອກບາດນີ້ ກອງໄຟນີ້ມີຄູ່ເຮືອນແລ້ວພີ່ນ້ອງເອີຍ. ມາພໍ້ກັນມື້ນີ້ພີ່ນ້ອງເອີຍ ໃນມື້ນີ້ກໍເປັນວັນອັງຄານເນາະ ມື້ນີ້ເນາະ ວັນອັງຄານ. ວັນອັງຄານແລ້ວມື້ນີ້ພີ່ນ້ອງ ວັນທີ 4 ບໍ ວັນທີ 4 ເດືອນພະຈິກ ຫຼືວ່າເດືອນພຶສຈິກາເນາະ ບ້ານເຮົາເພິ່ນຊິເອີ້ນເດືອນພະຈິກ. ໃກ້ແລ້ວພີ່ນ້ອງເອີຍ ມັນເລີຍມີລົມມີໜາວອອກມາ. ກ່ຽວເຂົ້າກ່ຽວນ້ຳກະຜູ້ແລ້ວກະແລ້ວແລ້ວເນາະ ຊ່ວງນີ້ ຜູ້ໃດນາເພິ່ນອັນນັ້ນແດ່ກະແລ້ວ ຜູ້ໃດບໍ່ໄດ້ໃສ່ເຂົ້າງັນ. ຄົນແລ້ວນະຊິຫຼາຍກວ່າຄົນບໍ່ທັນແລ້ວພີ່ນ້ອງເອີຍ. ຄົນບໍ່ທັນແລ້ວກະຄືແຖວນາສາວບຸນກະຊິມີປະມານຢູ່ຫຼາຍຄົນຢູ່ ຄືນາສາວບຸນນີ້ຜູ້ໜຶ່ງ ຍັງເຂົ້າງັນບັດນີ້ເນາະ. ສ່ວນເຂົ້າດໍເຂົ້າກາງນະແລ້ວເບິດແລ້ວ ແລ້ວຄືຊິເບິດມື້ນີ້ ຍັງແຕ່ມັດ. ແຕ່ວ່າສາວບຸນນະບໍ່ໄດ້ໄປດອກພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປ ຢູ່ເຮືອນອີກກ່ອນ ຢູ່ນຳລູກ. ກໍເລີຍວ່າມານັ່ງອັດຄລິບພີ່ນ້ອງເອີຍ ນັ່ງຢູ່ເຮືອນເນາະ ມັນຫົວລົມຫົວໜາວອອກ ກໍເລີຍໃສ່ໝວກກ່ອນ ເຮົາກໍໄດ້ ເພາະວ່າອາກາດມັນຊິເຢັນໆແດ່ ເຮີ້ນະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ເຮົາກໍໄດ້ແລ້ວ ກ່ຽວເຂົ້າກ່ຽວນ້ຳກໍຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເອີຍ. ກ່ຽວເຂົ້າແລ້ວນີ້ກະ ສາວບຸນກໍຊິໄດ້ເດີນທາງໄປ ຄືທີ່ສາວບຸນໄດ້ແຈ້ງອອກໄປຫັ້ນແຫຼະເນາະ. ແຈ້ງຫຍັງວ່າຊັ້ນ ແຈ້ງອັນເລື່ອງຊິໄປອັນບ້ານບຶງກາງ ທາງບ້ານປ້າຂອງທອງໃສຫັ້ນແຫຼະ ໄປສ້ອມແຊມສິມ ທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ເປັນສະພານບຸນໃຫ້ເພິ່ນນັ້ນແຫຼະ. ສາວບຸນກໍລໍໃຫ້ທາງລູກແລ້ວເຂົ້າກ່ອນ ຈັ່ງຊິໄດ້ໄປເນາະ. ນີ້ແຫຼະພີ່ນ້ອງ ເພິ່ນເຮັດບຸນທຳທານແລ້ວເນາະ ທາງຜູ້ໃຫຍ່ໃຈດີເພິ່ນກໍໄດ້ເປັນເຈົ້າພາບເຈົ້າສັດທາກໍຫຼາຍໆທ່ານເນາະ ທີ່ໃຫ້ສາວບຸນເປັນສະພານບຸນໃຫ້ເຂົ້າໄປສົມທົບຢູ່ໃນສິມບ້ານບຶງກາງ ແລະ ສາວບຸນກໍເຄີຍອ່ານລາຍຊື່ເພິ່ນເບິດທຸກຄົນແລ້ວ ຕັ້ງແຕ່ມື້ທີ່ສາວບຸນໄປມອບພຸ້ນແຫຼະເນາະ. ຍັງແຕ່ສ່ວນທີ່ເຫຼືອນຳສາວບຸນນີ້ແຫຼະ ວ່າຟັງເບິ່ງວ່າຊິໄດ້ມອບຫຼືຈັ່ງໃດກະພຸ້ນແຫຼະ ຮອດມື້ສາວບຸນໄປພຸ້ນແຫຼະ. ຖາມທາງຜູ້ໃຫຍ່ເພິ່ນກ່ອນວ່າເພິ່ນໃຫ້ມອບເລີຍບໍ່ ຫຼືວ່າຈັ່ງໃດ. ທາງສາວບຸນກໍໄດ້ເນາະ ມີແຕ່ຕິດຕາມໃຫ້ກຳລັງໃຈສາວບຸນເນາະ. ນີ້ແຫຼະພີ່ນ້ອງເອີຍ ການຊ່ວຍເຫຼືອກໍຄືວ່າ ຄືເລື່ອງຊ່ວຍເຫຼືອເນາະ ທາງຜູ້ຫຼັກຜູ້ໃຫຍ່ ຄືທາງສາວບຸນນີ້ກໍ ເພິ່ນກໍຊ່ວຍມາຫຼາຍພີ່ນ້ອງ ການຊ່ວຍເຫຼືອທີ່ວ່າຄົນທຸກຄົນຍາກ ຄົນລຳບາກລຳບົນ ບໍ່ມີກິນບໍ່ມີຢູ່ນີ້ຫຼາຍ. ທີ່ສາວບຸນໄດ້ເຮັດມານີ້ ສາວບຸນກໍເຮັດມາ 2 ປີແລ້ວ 2 ປີກວ່າໆແລ້ວ ສາວບຸນກໍໄດ້ 2 ປີກວ່າ ເກືອບ 3 ປີແຫຼະເນາະ ທີ່ສາວບຸນເຮັດມານີ້ກໍໄດ້ ເພິ່ນຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມານີ້ ສາວບຸນເປັນສະພານບຸນໃຫ້ນີ້ກໍຖືວ່າຫຼາຍພໍສົມຄວນຢູ່ພີ່ນ້ອງເອີຍ. ກະ ແຕ່ຕອນນີ້ທາງສາວບຸນກະຍັງບໍ່ໄດ້ມີການໄປຊ່ວຍເຫຼືອທາງໃດພີ່ນ້ອງເອີຍ ຊ່ວງນີ້ເນາະ. ເວົ້າຕົງໆເລີຍແຫຼະພີ່ນ້ອງເອີຍ ຕອນນີ້ກໍຍັງຢູ່ເຮືອນນີ້ແຫຼະ. ທາງຜູ້ໃຫຍ່ເພິ່ນກໍຢາກທຳບຸນທຳທານ ຊ່ວຍຄົນທຸກມາຫຼາຍ ແລ້ວກໍຢາກທຳບຸນບັດນີ້. ແມ່ນຢູ່ ຊ່ວຍຄົນທຸກກໍໄດ້ບຸນ ບໍ່ໄດ້ກໍ ໄດ້ກໍຄືເຫັນແຫຼະພີ່ນ້ອງເອີຍເນາະ. ກັບທາງເຮົາກໍເລີຍເຂົ້າໄປທາງວັດ ທາງຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ກໍຍັງມີອັນນີ້ສາວບຸນຂໍອະນຸຍາດເນາະພີ່ນ້ອງເນາະ. ມີທາງ FC ເພິ່ນຄອມເມັນມາຢູ່ ກະພຸ້ນແຫຼະ ປະມານທີ່ມື້ສາວບຸນແຈ້ງຫັ້ນແຫຼະ ວ່າຄົນລຳບາກນີ້ມີຫຼາຍຢູ່ ເປັນຫຍັງບໍ່ໄປຊ່ວຍຄົນລຳບາກກ່ອນ ປະມານນີ້ນະ. ເລື່ອງວັດເອົາໄວ້ກ່ອນເປັນຫຍັງ ຜູ້ໃຫຍ່ເພິ່ນ ເລື່ອງຜູ້ໃຫຍ່ຢາກຊ່ວຍຄົນທຸກຄົນຍາກນີ້ ເພິ່ນຄິດວ່າສາວບຸນນີ້ເປັນຄົນຫ້າມນະ ຫ້າມຜູ້ໃຫຍ່ເຂົາເຮັດຫຍັງປະມານນີ້ນະ ຄວາມໝາຍຂອງເພິ່ນນະ. ເພິ່ນຄິດວ່າຜູ້ໃຫຍ່ຢາກຊ່ວຍຄົນທຸກ ແລະ ສາວບຸນນີ້ເປັນຄົນຫ້າມຜູ້ໃຫຍ່ນີ້ນະ. ແລະ ເພິ່ນກໍວ່າຊິໄປຫ້າມເຂົາເຮັດຫຍັງເນາະ. ເຂົາຢາກຊ່ວຍກໍໃຫ້ເຂົາຊ່ວຍ ວ່າສາວບຸນນີ້ຫ້າມແຫຼະ ບໍ່ໃຫ້ຜູ້ໃຫຍ່ຊ່ວຍ ແລະໃຫ້ຜູ້ໃຫຍ່ໄປຊ່ວຍວັດຊີ້ນະ ໄປທຳບຸນຢູ່ວັດຊີ້ນະ. ແລະເພິ່ນກໍວ່າເລື່ອງ ກໍມີຢູ່ສອງຄອມເມັນດອກເນາະ ແລ້ວກໍເລື່ອງວັດນີ້ຢ່າເພິ່ງ ອີກຄອມເມັນໜຶ່ງກໍເພິ່ນວ່າເລື່ອງວັດນີ້ຢ່າເພິ່ງຊ່ວຍຄົນລຳບາກ ຊ່ວຍຄົນລຳບາກກ່ອນດີໄໝ ອີ່ຫຍັງປະມານນີ້ນະເນາະ. ເພິ່ນກໍບໍ່ໄດ້ອັນຮ້າຍ ບໍ່ໄດ້ຫຍັງດອກ ເພິ່ນອອກຄວາມຄິດເຫັນ ຄືສາວບຸນເຄີຍເວົ້າຫັ້ນແຫຼະ. ສາວບຸນກໍເລີຍວ່າ ເລື່ອງວັດ ຫຼືຊິເລື່ອງຊ່ອຍຄົນລຳບາກນີ້ກະ ສາວບຸນກໍຈັກຊິວ່າຈັ່ງໃດພີ່ນ້ອງ ມັນກະຂຶ້ນຢູ່ກັບຄວາມແບບຈຸດປະສົງຂອງເພິ່ນ ແລ້ວກະຄວາມແບບຜູ້ໃຫຍ່ເພິ່ນນະ ເພິ່ນຢາກໄປວັດ ຢາກໄປຊ່ວຍຢູ່ວັດ ຢາກໄປທຳບຸນຢູ່ວັດນີ້ ມັນກະເປັນສິດຂອງເພິ່ນອີກ ມັນເປັນເງິນຂອງເພິ່ນເນາະ. ຄືສາວບຸນນີ້ແລ້ວ ສາວບຸນບໍ່ໄດ້ເຄີຍຫ້າມເພິ່ນໄດ໋ວ່າເພິ່ນຢາກຊ່ວຍແນວໃດ ວ່າເພິ່ນຊິຢາກໄປທາງນີ້ແຫຼະ ສາວບຸນຊິຫ້າມ ບໍ່ຕ້ອງໄປຊ່ວຍດອກຄົນທຸກນະ ໄປຊ່ວຍວັດ ຫຼືວ່າໄປທຳບຸນຢູ່ວັດນີ້. ອັນນີ້ກະສາວບຸນກໍຂໍເວົ້າເນາະ ເລື່ອງຫ້າມນີ້ກະ ຖ້າວ່າເລື່ອງເປັນຕາຊ່ວຍ ມັນເປັນຕາຊ່ວຍກໍຊ່ວຍ ເລື່ອງເປັນພໍຫ້າມ ເຮົາກໍຢາກຫ້າມ ເລື່ອງຜູ້ໃຫຍ່ກໍໄດ້ ເພາະຫຍັງ ບໍ່ແມ່ນຊິວ່າທັນໄດ້ທັນຊ່ວຍພີ່ນ້ອງ ເພາະວ່າມັນຜິດພາດມາຫຼາຍແລ້ວຫັ້ນນະເນາະ ມັນຜິດພາດມາຫຼາຍແລ້ວ ບໍ່ແມ່ນຊິວ່າເພິ່ນສະເໜີມາ ກ່ອນເພິ່ນຊິໄປຊ່ວຍຄົນອື່ນນີ້ ເພິ່ນຊິໄປຊ່ວຍຄົນລຳບາກນີ້ ເພິ່ນກໍຖາມເຮົາຜູ້ຢູ່ຄືກັນເດ້ ຜູ້ເຮົາຮັບນີ້ ຮັບເງິນແລ້ວກໍເປັນຕົວແທນໃຫ້ເພິ່ນນີ້ ເພິ່ນກໍຖາມເຮົາວ່າ ຄອບຄົວນີ້ໂອເຄບໍ່? ຖ້າເຮົາວ່າ ເອີ ກະຊ່ວຍ ກະຊ່ວຍເບື້ອງຕົ້ນໄປກ່ອນ ເຮົາກະປະມານນີ້. ເພາະຫຍັງ? ເພາະສາວບຸນກະໂດນມາຫຼາຍແລ້ວຫັ້ນນະພີ່ນ້ອງເນາະ. ເລື່ອງເພິ່ນໄປຊ່ວຍວັດນີ້ ໄປທຳບຸນນີ້ ອັນນີ້ເປັນຈຸດປະສົງແບບໃຈເພິ່ນຢາກຊ່ວຍເອງ ເພິ່ນຢາກເຮັດເອງ ເພິ່ນຢາກທຳບຸນ ແລ້ວກະບໍ່ແມ່ນວ່າສາວບຸນຊິໄປຫ້າມຜູ້ໃຫຍ່ນີ້ ຫຼາຍຄົນທີ່ວ່າເພິ່ນໃຫ້ສາວບຸນເປັນສະພານບຸນໃຫ້ເຂົ້າໄປອັນສ້ອມແຊມສິມ ບໍ່ແມ່ນວ່າຜູ້ໜຶ່ງຜູ້ດຽວໃດ໋ ສາວບຸນເຄີຍນັບມາແລ້ວເປັນ 10 ກວ່າພຸ້ນ ທີ່ສາວບຸນເຄີຍອ່ານລາຍຊື່ນະ. ພຸ້ນລະບັດສຳເລັດພຸ້ນລະ ສາວບຸນຊິອ່ານທວນອີກເທື່ອໜຶ່ງ. ບໍ່ແມ່ນວ່າຊິຜູ້ໜຶ່ງຜູ້ດຽວເນາະ ພາກັນໄປເຮັດອັນນີ້ ສາວບຸນນີ້ຊິວ່າ ໄປເຮັດຢູ່ພີ້ຢູ່ພີ້ ມັນບໍ່ແມ່ນ. ມັນຈຸດປະສົງຂອງເພິ່ນ ແລ້ວກະໃຈຂອງເພິ່ນ ເພິ່ນຢາກມາໂມທະນາທານທາງນີ້ ເພິ່ນຢາກໄປຝາກຊື່ສຽງຂອງເພິ່ນໄວ້ວັດວາອາລາມ. ບໍ່ແມ່ນຊິວ່າເຮົາຊິເປັນຄົນດຶງໄປ ໃຈເພິ່ນ ຄົນເພິ່ນໃຈບຸນຊ່ວຍຄົນ ເພິ່ນກໍຊ່ວຍຢູ່ແລ້ວ. ບັດນີ້ເພິ່ນກໍຢາກຊ່ວຍທາງວັດ ເພິ່ນກໍບໍ່ຜິດ ເພາະວ່າເງິນກໍເງິນເພິ່ນ. ເອົ້າ ທຸກຄົນວ່າສາວບຸນເວົ້າຖືກຫຼືເວົ້າຜິດ ກໍຄອມເມັນມາເບິ່ງເນາະ. ຄືເລື່ອງການຊ່ວຍເຫຼືອນີ້ ວ່າສາວບຸນກໍເຄີຍຫ້າມບໍ່? ບາງເຄສບາງຄັ້ງເຮົາກໍເບິ່ງໄປກ່ອນ ເພາະວ່າ FC ທຸກຄົນ ຖ້າໃຜຕິດຕາມສາວບຸນນີ້ກໍຄືຊິຮູ້ວ່າສາວບຸນເຄີຍພົບເຄີຍພໍ້ຫຍັງມາແດ່ເນາະ. ແຕ່ວ່າມັນຜ່ານມາແລ້ວຂອງສາວບຸນນີ້ ແຕ່ກະສາວບຸນກໍແກ້ໄຂແລ້ວກໍຜ່ານໄປດ້ວຍດີ ກໍຖືວ່າຈົບເລື່ອງຂອງທີ່ວ່າສາວບຸນເຄີຍໄປຊ່ວຍກັນຫຼາຍໆເຄສ. ຜູ້ບໍ່ມີບັນຫາກໍມີ ສາວບຸນ ຕັ້ງແຕ່ສາວບຸນຊ່ວຍມາເນາະ ຄົນທີ່ຍັງບໍ່ມີບັນຫາແບບວ່າອີ່ຫຍັງກໍມີຫຼາຍຄົນຢູ່ ແລ້ວກໍເຂົາກໍບໍ່ໄດ້ມາເຮັດ ກໍຫຼາຍຄົນຢູ່. ແຕ່ຜູ້ວ່າມັນຜິດຫຼືວ່າຜ່ານ ມັນກໍຜ່ານໄປແລ້ວ. ສາວບຸນກະຜູ້ບໍ່ຜິດກໍມີ ແຕ່ວ່າສາວບຸນກໍເຈີມາຫຼາຍສິ່ງຫຼາຍຢ່າງ ເຈີມາທຸກຮູບແບບ ສຳມະປິສຳມະພັນ. ສາວບຸນກະບໍ່ເປັນຫຍັງ ສາວບຸນຖືກອັນແບບ FC ແບບຕຳໜິຕິຕຽນມາ ສາວບຸນກໍຮັບໄດ້ເບິດ. ເພາະວ່າຫຍັງທີ່ສາວບຸນຮັບ? ກໍເພາະວ່າເຮົາບໍ່ໄດ້ເຮັດຜິດອີ່ຫຍັງ. ເຮົາຄິດວ່າເຮົາເຮັດທຸກຢ່າງນະ ເຮົາທຳຕາມທີ່ຜູ້ໃຫຍ່ເພິ່ນບອກ ເພິ່ນນັ້ນເບິດ. ສາວບຸນນີ້ ຜູ້ໃຫຍ່ເພິ່ນມອບວຽກໃຫ້ ເພິ່ນບໍ່ໄດ້ມອບແຕ່ວຽກແຕ່ງານ ບໍ່ໄດ້ມອບແຕ່ເງິນເດ້ພີ່ນ້ອງ. ເພິ່ນທັງບອກທັງສອນ ທັງບອກເຮົາ ແນະນຳເຮົາການເຮັດວຽກເຮັດງານຈັ່ງໃດ. ເພິ່ນໃຫ້ເງິນສາວບຸນແລ້ວ ຜູ້ເພິ່ນໃຫ້ແລ້ວເພິ່ນບໍ່ໄດ້ບອກກໍມີ ແຕ່ວ່າເພິ່ນກໍເບິ່ງ ແຕ່ຜູ້ເພິ່ນມາແນະນຳເຮົາ ບອກສອນເຮົານີ້ ເພິ່ນສອນຄືລູກຄືເຕົ້ານີ້ ເພິ່ນສອນເຮົານີ້ ຄືເອື້ອຍຄືອ້າຍກໍສອນ ຄືນ້ອງຄືນຸ່ງນີ້. ສາວບຸນກໍເກັບຄຳທີ່ເພິ່ນບອກເພິ່ນສອນນີ້ໄວ້ ແລ້ວກໍມາປັບປຸງຕົວເອງວ່າແນວໃດມັນເຮັດຜິດເຮັດຖືກ ມັນຄວນບໍ່ ເຮົາກໍໄປປຶກສາເພິ່ນ. ເຮົາຄິດວ່າເພິ່ນເປັນຄືແມ່ເຮົາ ຄືອ້າຍເຮົາ ຄືເອື້ອຍເຮົາຊີ້ ເຮົາກໍໂທໄປປຶກສານຳເພິ່ນ ໄປຄຸຍນຳເພິ່ນວ່າຈັ່ງໃດຈັ່ງໃດ. ບໍ່ແມ່ນວ່າເຮົາຊິຮັບເງິນເພິ່ນແລ້ວ ບໍ່ໄດ້ເຄີຍຄຸຍນຳເພິ່ນ ເຄີຍຄຸຍ ພີ່ນ້ອງ. ແນວໃດມັນຜິດກໍວ່າໄປຕາມຜິດ ແນວໃດຖືກກໍວ່າໄປຕາມຖືກເນາະ. ເລື່ອງການຊີ້ແລ້ວນີ້ ຄືເລື່ອງການຊ່ວຍເຫຼືອນີ້ ເຮົາກໍບໍ່ໄດ້ຫ້າມເພິ່ນ ແຕ່ເຮົາກໍຢາກເບິ່ງດີໆ ພີ່ນ້ອງ. ຊ່ວຍໄປແລ້ວແຫຼະ ເຮົາຊ່ວຍໃຫ້ເຂົາພົ້ນທຸກພົ້ນຍາກ ເຮັດໃຫ້ເຂົາມີກິນມີຢູ່ ແຕ່ກ່ອນກິນຢູ່ກໍບໍ່ມີ ບັດພໍສຳເລັດເສັດສິ້ນໄປແຫຼະ ເກືອບທຸກລາຍພີ່ນ້ອງ ທຸກລາຍ. ສະບູນນີ້ເສຍໃຈເດ້ ເຫັນໄປນີ້ ເຖິງບໍ່ແມ່ນເງິນເຮົາ ແຕ່ວ່າເຮົາເປັນຕົວແທນໃຫ້ເພິ່ນ ເສຍໃຈແທນຜູ້ໃຫຍ່ເພິ່ນ ທີ່ເພິ່ນເອົາເງິນຂອງເພິ່ນນີ້ໄປຊ່ວຍເຫຼືອນີ້ ເງິນເພິ່ນກໍຫາຍາກໄດ໋ ເພິ່ນກໍເຮັດວຽກເຮັດງານຄືເຮົານີ້ ບັດເຂົາຄົນທີ່ໄດ້ຮັບນີ້ ເຂົາໄດ້ຮັບຊື່ໆຫັ້ນນະ ບໍ່ໄດ້ເຮັດວຽກເຮັດງານ ແລ້ວມີຄົນເອົາມາໃຫ້ ເຂົາຄິດວ່າເຂົາໄດ້ຂອງຟຣີ ແລ້ວເຂົາກໍຊິເຮັດອີ່ຫຍັງກໍໄດ້ໄປຊີ້ນະພີ່ນ້ອງ. ຄືທີ່ເຫັນຜ່ານມານີ້ແຫຼະນີ້ ກຳລັງເດືອດໆ ຮ້ອນໆ ນີ້ ເວົ້າຂຶ້ນມາເນາະ ເວົ້າຂໍອະນຸຍາດເນາະ ຄືທາງບ່າວຕຽງນີ້ ລາວຊ່ວຍມາຕັ້ງແຕ່ພໍ່ແຕ່ແມ່ ບັດສຸດທ້າຍນະ ເຫັນໄດ້ລະຜົນຕອບຮັບ ຄືທາງບ່າວຕຽງນີ້ ສະບູນກໍເບິ່ງ ແຮງໂຫດກວ່າທີ່ສະບູນໄດ້ເຈີມາອີກ ຄືບ່າວຕຽງນີ້ ນີ້ລະຄຸນແຮງສ່ຳໃດທຸກຄົນ. ບ່າວຕຽງນີ້ໃຜບໍ່ຮູ້ລາວເບິດບ້ານໂຄກນີ້ FC ທົ່ວ ສ່ຳວ່າທົ່ວໂລກວ່າຊັ້ນຊະ. ຄັນບໍ່ເບິ່ງກໍບໍ່ເບິ່ງ ແຕ່ຜູ້ບໍ່ຮູ້ຈັກພາສາອັນກັນຫັ້ນແຫຼະ. ຄົນທີ່ຮູ້ຈັກພາສາກັນຄືຊິຮູ້ລາວ ຄືເຮົານີ້ກະ ຄືລາວກໍເຮັດມານີ້ 4-5 ປີແລ້ວ ຊ່ວຍເຫຼືອມານີ້ ບັດສຸດທ້າຍມາເຫັນບໍ່ລະຜົນຕອບຮັບຫາ ເອົາໄປເອົາມາໂລດ ເວົ້າຂໍໂທດນຳເນາະ ເກືອບວ່າລາວຖືກເຂົາອັນ ຊິລົງໄມ້ລົງມືໃສ່ກັບລາວຫາ ເກືອບວ່າເຂົາຈັກຊິເຮັດຈັ່ງໃດກັບລາວ. ໃຜເບິ່ງເອົາ ທຸກຄົນເບິ່ງນີ້ ແຕ່ສະບູນເບິ່ງ ສະບູນກໍຍັງອັນ ເຫັນແລ້ວກໍຍັງ ປ້າ ຍັງມາເປັນໄດ້ຈັ່ງຊີ້ເນາະ ຂະໜາດເຮົາຊ່ວຍຂະໜາດນີ້ ເຂົາກໍຍັງເນລະຄຸນເຮົາຫັ້ນແຫຼະພີ່ນ້ອງນີ້. ແລ້ວຊິຢາກໃຫ້ເຮົາໄປຊ່ວຍໄດ້ຈັ່ງໃດນີ້? ຄັນເຮົາຊິຊ່ວຍອີກ ເຮົາກໍຕ້ອງໄຕ່ຕອງເບິ່ງຄັກໆເນາະ. ຄັນວ່າທຸກຍາກອີ່ຫຼີກະມີແຕ່ຊ່ວຍເຫຼືອເບື້ອງຕົ້ນ ຄວາມກິນຄວາມຢູ່ ຕາມທີ່ຄວາມຄິດສະບູນອັນນີ້ນະ. ຄັນເລື່ອງທີ່ຢູ່ອາໄສນີ້ກໍຂຶ້ນຢູ່ກັບຄວາມອັນຈຸດປະສົງຂອງຜູ້ໃຫຍ່ເພິ່ນອີກເທື່ອໜຶ່ງ ອັນນີ້ນະ. ເຮົາກໍມີແຕ່ເວົ້າສ່ຳນີ້ ຄືຊີ້ແຫຼະເນາະ ລາວຊ່ວຍມາຄືບ່າວຕຽງນີ້ ຕັ້ງແຕ່ແມ່ຈົນຮອດລູກ ບັດສຸດທ້າຍມາເປັນຈັ່ງໃດລະທຸກຄົນ? ແຕ່ສະບູນເຮັດນີ້ ສະບູນຍັງ ປ້າ ເຮັດໄດ້ຈັ່ງໃດ? ເຂົາເອົາຫຍັງມາເຮັດໃຈເຂົາຫັ້ນນະ? ເຂົາກໍຄິດໄດ້ແນວໃດຫັ້ນນະ ແບບວ່າເນລະຄຸນຊັດໆເລີຍພີ່ນ້ອງເອີຍ ແບບບໍ່ມີໝ່ອງປຽບທຽບເລີຍແບບນັ້ນນະ. ທີ່ສະບູນເຈີມານີ້ ສະບູນຍັງບໍ່ສ່ຳລາວປານໃດ ເພາະວ່າສະບູນນັ້ນເຈີມານີ້ຍັງບໍ່ໄດ້ວ່າຊິມີໃຜຍ່າງແບບວ່າຢາກມາຕີໂຕະຕີຕັ່ງໃສ່ແບບນີ້ນະ ດ່າ ເວົ້າຂໍໂທດນຳເນາະ ເຫ້ຍ ໄອ້ສັດ ແບບນີ້ຍັງບໍ່ເຄີຍພໍ້. ແຕ່ເຂົາດ່າລັບຫຼັງນີ້ເຮົາບໍ່ຮູ້ ແຕ່ອັນນີ້ແບບຄົນເຫັນທົ່ວໂລກ ຄືຂອງບ່າວຕຽງນີ້ນະ. ສະບູນກໍເບິ່ງຢູ່ແຫຼະພີ່ນ້ອງ ອັນນີ້ແຫຼະເຂົາເອີ້ນວ່າເນລະຄຸນ. ຄົນເນລະຄຸນນີ້ບໍ່ວ່າໃຜກໍຕາມພີ່ນ້ອງ ຫາກິນນີ້ ຫາຂຶ້ນພຽງຫົວ ກໍລົງພຽງດິນຄືເກົ່າ. ເພາະຫຍັງ? ເພາະເຈົ້າເນລະຄຸນ ຄືເພິ່ນເວົ້າຫັ້ນແຫຼະ ຊ່ວຍເຫຼືອໄປ ຊ່ວຍຫຍັງກໍຊ່ວຍໄປແລ້ວ. ຜູ້ລາງຄົນເພິ່ນກໍຄິດວ່າ ຊ່ວຍໄປແລ້ວຊິໄປນັ້ນ ອັນນີ້ມັນບໍ່ແມ່ນອີ່ຫຍັງພີ່ນ້ອງ ແບບເຂົາ ຄົນທີ່ຊ່ວຍໄປນີ້ ຄືຜູ້ໃຫຍ່ເພິ່ນນີ້ ເພິ່ນບໍ່ໄດ້ຕ້ອງການອີ່ຫຍັງ ມີແຕ່ຢາກໃຫ້ເຈົ້າວ່າເປັນຄົນດີ ມີກິນມີຢູ່ ເຮັດໃຫ້ແລ້ວຢູ່ກຸກຸມຸມຸກັບຄອບກັບຄົວ. ອັນນີ້ຢູ່ໄປແລ້ວພັດ ເຮົາຊ່ວຍໄປແລ້ວພັດ ບໍ່ເຮັດອີ່ຫຍັງກໍຢ່າ ແລ້ວພັດມາແວ້ງມາກັດເຮົາຈັ່ງຊີ້ເນາະ. ສະບູນກໍເວົ້າສ່ຳນີ້ແຫຼະພີ່ນ້ອງເອີຍ ຄືມື້ນີ້ສະບູນກໍຕິດຕາມເບິ່ງຢູ່ວ່າທາງນ້ອງແຕລົງມາແລ້ວ ລາວກໍພາໄປພຸ້ນແຫຼະພີ່ນ້ອງເອີຍ. ສະບູນກໍຄອຍເບິ່ງຢູ່ເນາະ ແຕ່ສະບູນກໍບໍ່ໄດ້ ມີແຕ່ເບິ່ງຢູ່ທາງຫຼັງພຸ້ນແຫຼະ ໃຫ້ກຳລັງໃຈພີ່ນ້ອງເອີຍເນາະ. ເຮັດຈັ່ງໃດ ເຮັດງານສາຍດຽວກັນ ກໍເຂົ້າໃຈຫົວອົກຄົນທີ່ເປັນຢູທູບ ອັນສາຍບຸນນີ້ພີ່ນ້ອງ ເຂົ້າໃຈກັນ ເຮັດວຽກເຮັດງານນີ້ ມີແຕ່ວ່າເປັນຈັ່ງໃດວ່າ ຄັນວ່າຈັ່ງໃດກໍມີແຕ່ລຸ້ນໄປນຳກັນຫັ້ນແຫຼະ ວ່າເລື່ອງລາວມັນຊິຈົບລົງແບບໃດ ຄືເລື່ອງຂອງບ່າວຕຽງກະເນາະ. ສະບູນກໍເປັນກຳລັງໃຈໃຫ້ເດີເນາະ ທຸກຄົນຫັ້ນແຫຼະ ທີ່ເຈີບັນຫາກະຂໍໃຫ້ມັນຜ່ານໄປດ້ວຍດີພີ່ນ້ອງເອີຍ. ສະບູນນະເຂົ້າໃຈຄົນທີ່ເຮັດງານຄືກັນ ແລ້ວກໍເຂົ້າໃຈຜູ້ໃຫຍ່ເພິ່ນ ເພິ່ນຢາກຊ່ວຍນະ ພີ່ນ້ອງ. ສະບູນກໍເວົ້າສ່ຳນີ້ແຫຼະ ກໍຖືວ່າເວົ້າຫຼາຍເຕີບແລ້ວເດ້ນີ້ເນາະ. ເວົ້າໄປຫຼາຍພັດແຮ່ງຍາວເດ້ ຄັນວ່າເວົ້າເລື່ອງຄົນເນລະຄຸນນີ້. ອີແລະເລື່ອນໄປເບິ່ງຄລິບກໍ ໂອ້ຍ ພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ ໄປຮອດແລ້ວບໍ່ ຈັ່ງໃດແຫຼະ. ມີແຕ່ລຸ້ນເບິ່ງນຳກັນຫັ້ນແຫຼະ ວ່າມັນຊິເປັນຈັ່ງໃດ. ເຮົາກະຕິດຕາມເບິ່ງຢູ່ພີ່ນ້ອງ ວ່າເພິ່ນຊິເປັນຈັ່ງໃດແດ່. ຕອນນີ້ກໍໄດ້ ກຳລັງພາກັນໄປຢູ່ວ່າຊັ້ນເນາະ. ສາວບຸນກໍເບິ່ງຢູ່ນີ້ ເບິ່ງຢູ່ເຮືອນກໍເບິ່ງຄລິບເບິ່ງຫຍັງຫັ້ນແຫຼະ ວ່າເປັນຈັ່ງໃດແດ່. ສາວບຸນກໍມາເວົ້າສ່ຳນີ້ແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ອອກມານັ່ງເວົ້າຫຍັງຈາເນາະ ເພາະຢູ່ຖ້າລູກຂຶ້ນມາແຕ່ໂຮງຮຽນ. ເວົ້າເລື່ອງໂຕນີ້ແລ້ວກໍມີຢູ່ອີກ ພໍສາວບຸນເວົ້າອັນເລື່ອງການຊ່ວຍເຫຼືອຈົບ ພີ່ນ້ອງເອີຍ ສາວບຸນກໍຢາກມາເວົ້າອີກ ຫຼືອີກເລື່ອງໜຶ່ງເນາະ. ເລື່ອງຫຍັງເນາະ ຟັງໄປນຳກັນນີ້ແຫຼະ ພີ່ນ້ອງເອີຍ ກໍຄອມເມັນນີ້ແຫຼະ ວ່າເພິ່ນຊິວ່າເວົ້າຈັ່ງໃດເນາະ ສາວບຸນກໍ ມັນກໍບໍ່ຢາກ ບໍ່ເໝາະສົມປານໃດຫັ້ນນະ ພີ່ນ້ອງເອີຍ. ວ່າເວົ້າຫຍອກຫຼືເວົ້າອີ່ຫຼີ ເຮົາກໍບໍ່ຮູ້ເນາະ ຄົນເຮົາກໍ ຄັນເວົ້າຫຍັງມັນກໍອອກຈາກໃຈເບິດແຫຼະ ຈັ່ງເວົ້າໄດ້ເນາະ. ເພິ່ນວ່າ ອັນນີ້ສາວບຸນຊິອ່ານໃຫ້ຟັງເນາະ ແຕ່ສາວບຸນບໍ່ໄດ້ເອົາຂຶ້ນດອກ. ເພິ່ນວ່າ ສາວບຸນ ສາວບຸນ ອ້າຍຢາກເຫັນໜ້ານ້ອງ ອີ່ຫຍັງປະມານນີ້ນະ ຢາກຈັບຈອງ ຢາກໄດ້ເປັນພັນລະຍາ ອີ່ຫຍັງປະມານນີ້ນະ ເພິ່ນເວົ້ານະ ເພິ່ນເວົ້ານະ ຢາກໄດ້ສາວບຸນນີ້ ຢາກມາໝັ້ນໝາຍ ຢາກໄດ້ເປັນພັນລະຍາ ເພິ່ນວ່າ ຢາກຈັບຢາກຈອງ ຢາກໄດ້ເປັນພັນລະຍາ ເພິ່ນເວົ້ານະ. ຈົບເມັ້ນກ່ອນເນາະ ເພິ່ນວ່າ ວ່າທາງສາວບຸນນີ້ຄົງຊິບໍ່ຖືສາເນາະ ເວົ້າແບບນີ້ ເພິ່ນວ່າ. ພີ່ນ້ອງເອີຍ ຊີ້ແຫຼະ ຄົນເຮົາກໍໄດ້ ຈັກຊິວ່າຈັ່ງໃດເນາະ ກະເລື່ອງເວົ້າ ເລື່ອງວ່າຢາກຈັບຈອງ ເລື່ອງເປັນພັນລະຍາ ຊິເວົ້າຫຼິ້ນ ຫຼືຊິເວົ້າອີ່ຫຼີ ຫຼືຊິເວົ້າຫຍັງ ສາວບຸນກໍບໍ່ຮູ້ນຳດອກວ່າຄວາມເພິ່ນຄິດແນວໃດນະ ແຕ່ວ່າມັນບໍ່ສົມຄວນເວົ້າເນາະ ເພາະວ່າມັນກໍບໍ່ເຫັນແຕ່ສາວບຸນຜູ້ດຽວໃດ໋ ຜູ້ໃດເພິ່ນເຂົ້າອ່ານເພິ່ນກໍຊິເຫັນເນາະ. ມັນບໍ່ສົມຄວນຄອມເມັນແນວນີ້ເນາະ ຄັນຢາກຄອມເມັນກໍຄອມເມັນໃຫ້ກຳລັງໃຈກັນ ບໍ່ແມ່ນວ່າຊິຄອມເມັນນຳນີ້ ເພາະວ່າສາວບຸນກໍມີຄອບມີຄົວແລ້ວນະ ສາວບຸນບໍ່ຢາກໃຫ້ຄອມເມັນແນວນີ້ ມັນກໍບໍ່ຄັກປານໃດເນາະ. ອັນນີ້ສາວບຸນກໍບໍ່ໄດ້ຄຽດບໍ່ໄດ້ຮ້າຍດອກ ແຕ່ວ່າສາວບຸນບໍ່ຢາກໃຫ້ເມັ້ນແນວນີ້ອີກ ເພິ່ນວ່າບໍ່ຖືສາເນາະ. ເພິ່ນວ່າສາວບຸນນີ້ຄົງຊິບໍ່ຖືສາເນາະ ເວົ້າແນວນີ້ຫຍອກໆເດີວ່າຊັ້ນ. ກະເຮົາກະຄິດເອົາເອງຫັ້ນແຫຼະ ເຮົາໃຫຍ່ແລ້ວເນາະ ວ່າມັນສົມຄວນເວົ້າບໍ່ຫັ້ນນະ FC ເຮົາທຸກຄົນເນາະ. ຄືຊີ້ແຫຼະນີ້ ເຮົາຂໍໂທດນຳເນາະ ແບບເຮົາຖົ່ມນ້ຳລາຍນີ້ແຫຼະນີ້ ເວົ້າຂໍໂທດນຳເນາະ ຖົ່ມຂຶ້ນເທິງແລ້ວມັນຕົກລົງດິນ ເຮົາຊິເກັບເອົາໄດ້ບໍ່ຊີ້ນະ. ແນວໃດມັນເໝາະສົມກໍເວົ້າ ແນວໃດມັນບໍ່ເໝາະສົມກໍບໍ່ເວົ້າເນາະ. ຄືແບບນີ້ກະເວົ້າຫຍອກຫຼືບໍ່ເວົ້າຫຍອກ ສາວບຸນກໍບໍ່ຢາກໃຫ້ເວົ້າເນາະ ເພາະວ່າຄົນກະເຫັນຫຼາຍຊີ້ນະ. ແຕ່ສາວບຸນກໍບໍ່ຮູ້ຈັກເພິ່ນດອກວ່າເພິ່ນເປັນໃຜ ກໍເຫັນແຕ່ໂຕໜັງສືເພິ່ນຄອມເມັນມານີ້ແຫຼະ ວ່າຢາກຈັບຢາກຈອງເປັນພັນລະຍາແບບຊີ້ນະ. ເຮົານະມີຄອບຄົວແລ້ວ ມີລູກມີຜົວແລ້ວຊີ້ນະ. ສາວບຸນນະມີລູກສາມຄົນແລ້ວເນາະ ຖ້າຜູ້ໃດບໍ່ທັນໄດ້ມາເບິ່ງນະ ລູກຊາຍສາວບຸນກໍເປັນຜູ້ບ່າວແລ້ວ ເບິດສອງແລ້ວ. ໃຫຍ່ແລ້ວ ເຮົາກໍເຖົ້າແລ້ວ ເວົ້າຊະກາຍວ່າໃຫຍ່ຊະ ເຖົ້າໂອ້ເບິດແຫຼະພີ່ນ້ອງເອີຍ. ຄືຊິເຂົ້າໃຈເນາະພີ່ນ້ອງເນາະ. ອັນນີ້ກໍໄດ້ ຄັນຄອມເມັນກໍຢາກໃຫ້ຄອມເມັນແບບໃຫ້ກຳລັງໃຈເນາະ. ສາວບຸນກໍຂອບຄຸນເນາະ FC ຜູ້ທີ່ເພິ່ນໃຫ້ກຳລັງໃຈສາວບຸນເດີເນາະ. ຕິຕຽນບໍ່ ຈັ່ງຊັ້ນຈັ່ງຊີ້ນະ ຕິໄດ້ ແຕ່ວ່າເວົ້າແນວນີ້ນະ ມັນບໍ່ເໝາະສົມ. ຄົນເຮົາຖ້າໃຈບໍ່ຄິດນີ້ ມັນຊິຂຽນອອກມາບໍ່ໄດ້ ເພາະວ່າເຮົາຕ້ອງໃຊ້ໃຈຄິດ ແລ້ວເຮົາຈັ່ງຂຽນອອກມາ ພິມອອກມາເປັນໂຕໜັງສືເນາະ. ແມ່ນບໍ່ທຸກຄົນທີ່ສາວບຸນເວົ້າໄປເນາະ? ສາວບຸນກໍບໍ່ໄດ້ຄຽດບໍ່ໄດ້ຮ້າຍດອກ ໃຫ້ຄິດເອົາ ເຮົາໃຫຍ່ເບິດແລ້ວ. ຄອມເມັນໃຫ້ກຳລັງໃຈສາວບຸນບໍ່? ສາວບຸນເອີຍ ສູ້ໆເດີ. ຊ່ວງນີ້ຍອດວິວສາວບຸນບໍ່ຄ່ອຍຂຶ້ນ ກໍສູ້ໆເດີ. ດຽວມັນກໍຜ່ານໄປດອກ. ຈັ່ງໃດກໍປະມານນີ້ພີ່ນ້ອງເນາະ. ສຳລັບຄລິບນີ້ກໍສາວບຸນຂອບຄຸນ FC ຜູ້ທີ່ເພິ່ນເຂົ້າມາໃຫ້ກຳລັງໃຈສາວບຸນເດີ ແລ້ວກໍຂອບຄຸນຜູ້ໃຫຍ່ທຸກໆທ່ານທີ່ເຄີຍໃຫ້ວຽກໃຫ້ງານສາວບຸນເນາະ. ຕອນນີ້ກໍສາວບຸນກໍຍັງຢູ່ເຮືອນຢູ່ຊານຄືເກົ່າ. ຂອບຄຸນຂອບຄຸນຫຼາຍໆ ທັງເອື້ອຍທັງອ້າຍທັງແມ່ ທຸກໆຄົນເນາະ ທີ່ວ່າເພິ່ນໃຫ້ວຽກໃຫ້ງານສາວບຸນເດີເນາະ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ໃຫ້ອາຍຸໝັ້ນຂວັນຍືນ ເບິດສູ່ຄູ່ສູ່ຄົນທີ່ເພິ່ນໃຫ້ວຽກໃຫ້ງານສາວບຸນເນາະ ບໍ່ວ່າໃຜກໍຕາມເນາະ. ສຳລັບຄລິບນີ້ອຳລາພາຈາກໄປກ່ອນພີ່ນ້ອງ. ຂອບຄຸນ FC ນຳ ທີ່ເຂົ້າມາໃຫ້ກຳລັງໃຈສາວບຸນເດີເນາະ. ຂອບຄຸນ FC ທຸກໆຄົນຄືກັນ ໃຫ້ລ່ຳໃຫ້ລວຍ ຜູ້ໃດເຂົ້າມາເບິ່ງແລ້ວກໍໄດ້ໃຫ້ຖືກຫວຍລາງວັນທີ 1 ເດີເນາະ. ຂໍໂຕອຳລາພາຈາກໄປກ່ອນພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພເນາະ. ໄປແລ້ວເດີ ສຳບາຍດີ.